ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 111 ຂອງປະກອບການຈັດຕັ້ງ ແລະ ການຄຸ້ມຄອງບໍລິຫານຂອງນິຕິບຸກຄົນ. ນິຕິບຸກຄົນຕ້ອງມີຂອງປະກອບການຈັດຕັ້ງຂອງຕົນ. ຂອງປະກອບການຈັດຕັ້ງ ແລະ ການຄຸ້ມຄອງບໍລິຫານນິຕິບຸກຄົນ ຕ້ອງກຳນົດໄວ້ໃນກົດລະບຽບຂອງນິຕິບຸກຄົນ ຫຼື ສັນຍາ ຫຼື ນິຕິກຳສ້າງຕັ້ງນິຕິບຸກຄົນ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 111 ເນາະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ກ່ຽວກັບການສ້າງຕັ້ງຂອງປະກອບການຈັດຕັ້ງຂອງນິຕິບຸກຄົນ, ເຊິ່ງມີສິດພື້ນຖານໃນຖານະເປັນການຈັດຕັ້ງທີ່ບຸກຄົນສ້າງຂຶ້ນ. ການເຄື່ອນໄຫວຂອງນິຕິບຸກຄົນຈະພາໃຫ້ເກີດສິດ ແລະ ພັນທະໃນຖານະເປັນການຈັດຕັ້ງ ແລະ ເພື່ອເຮັດໃຫ້ນິຕິບຸກຄົນສາມາດບັນລຸເປົ້າໝາຍຂອງການເຄື່ອນໄຫວດັ່ງກ່າວ, ຈຶ່ງຈຳເປັນຕ້ອງມີຂອງປະກອບການຈັດຕັ້ງທີ່ສາມາດຄຸ້ມຄອງບໍລິຫານໄດ້. ຕົວນີ້ຖືວ່າເປັນຈຸດປະສົງຂອງມາດຕານີ້ເນາະ. ແລະ ຕໍ່ມາຕົວຢ່າງເນາະ, ນິຕິບຸກຄົນໃດໜຶ່ງຕ້ອງມີຂອງປະກອບການຈັດຕັ້ງທີ່ແນ່ນອນ ເຊັ່ນ ມີຄະນະອຳນວຍການ, ສະພາບໍລິຫານ, ຫົວໜ້າໜ່ວຍງານ ແລະ ພະນັກງານວິຊາການຕ່າງໆເນາະ. ຕົວນີ້ຖືວ່າເປັນຕົວຢ່າງປະກອບໃສ່ມາດຕາ 111 ເນາະ. ສະນັ້ນ ການເຜີຍແຜ່ມາດຕາ 111 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.